ສະບາຍດີ ເຈົ້າໄປທາງໃດມາທາງໃດ ມານັ່ງເລີຍນະ. ສະບາຍດີພໍ່ເສດຖີ. ພວກເຈົ້າມາແຕ່ໃສ? ຄືຈັ່ງຊີ້ດອກພໍ່ເສດຖີ, ພວກຂ້ານ້ອຍມາສະໝັກການສະໝັກງານ ແຕ່ກໍຕ່າງວ່າມາຕາມຫາພໍ່. ເບິ່ງຄືເມື່ອຍຄືອ່ອນແທ້. ພວກຂ້ານ້ອຍຍັງບໍ່ໄດ້ກິນເຂົ້າກິນນ້ຳເລີຍ. ເອົາໄປຊິສາ ພໍ່ມີທາງອອກ. ເອົາໄປຊົນໂຈນ ໄປນຳພໍ່ ໄປນຳພໍ່ນີ້ ພໍ່ມີເຂົ້າມີນ້ຳໃຫ້ກິນ. ຄືວ່າ ແຕ່ຂ້ານ້ອຍຂໍຖາມແດ່ ອັນນີ້ ພໍ່ເສດຖີພໍຊິຮູ້ຈັກຢູ່ບໍ່? ຂ້ານ້ອຍມາຕາມຫາພໍ່ຜູ້ທີ່ຊື່ຂັນຕີ. ພໍ່ຂັນຕີຂອງເຈົ້າຕິ? ພໍດີເລີຍ. ເຈົ້າຊິໄປຫາພໍ່ ເຈົ້າຕ້ອງມີເງິນມີຄຳ ໄດ້ເຮັດການເຮັດງານສາກ່ອນ. ຖ້າເຈົ້າບໍ່ມີເງິນຕິດຕົວ ເຈົ້າໄປຫາພໍ່ເຈົ້າບໍ່ໄດ້ເດ້ຫຼ້າ. ຂອບໃຈຫຼາຍໆ ພໍ່ເສດຖີ. ບໍ່ວ່າເຈົ້າຊິໄປເຮັດການເຮັດງານ ພໍ່ລອງເບິ່ງກ່ອນວ່າ ຈັ່ງຊີ້ນະລູກຫຼານ ເຮົາມາເຮັດການເຮັດງານໄປນະ ພໍເຮົາໄດ້ເງິນໄດ້ຄຳ ເຮົາກໍຈະໄປສືບຫາເງິນຫາຄຳຕໍ່. ອີກຢ່າງ ພໍໄດ້ເງິນໄດ້ຄຳ ສົ່ງລູກຮຽນໜັງສື. ເອົາຫຼາຍໆ ຂອບໃຈຫຼາຍໆ ພໍ່ເສດຖີ. ຕົກລົງວ່າພວກເຈົ້າຕົກລົງຊິໄປນຳພໍ່ແລ້ວຕິ? ພວກຂ້ານ້ອຍໄປ ຊິໃຫ້ພວກຂ້ານ້ອຍເຮັດອີ່ຫຍັງ ຂ້ານ້ອຍເຮັດເບິດທຸກຢ່າງ ນັບຕັ້ງແຕ່ແບກຫາມ ຊັກເຄື່ອງຊັກຂອງເຮັດໄດ້ເບິດ. ພວກມັກຄວາມຂະຫຍັນຈັ່ງຊີ້ ເອົາຈັ່ງຊັ້ນ ຕົກລົງກັນ ເອົາພາກັນໄປ ກ່ອນຊິໄປຄ້າຂາຍບ້ານອື່ນໝູ່ ພໍດີລູກໂຕມາກໍພໍດີເລີຍ ຂຶ້ນລົດໄປນຳພໍ່ເລີຍ. ຂອບໃຈຫຼາຍໆ ເພື່ອຫາມີໂອກາດໄດ້ພໍ້ພໍ່ເຈົ້າ ທີ່ເປັນພໍ່ເຈົ້າ ມີບັນຫາກັບບ້ານອື່ນເພິ່ນ ຫາໄປພໍ້ກັນ ຫາມີບັນຫາ. ຂອບໃຈຫຼາຍໆ. ຟັງເອົາເດີພີ່ນ້ອງ ນິທານໃໝ່ພວມກັນ ບົດປະພັນບໍ່ລົງຕ້ອງ ເອົາຍ້ອນຢູ່ປ່າ ຄັນວ່າໄປທາງໜ້າ ທາງໃດກໍແລ້ວແຕ່ ພໍ່ແມ່ເອີຍ ຢ່າຊິລືມໄປແດ່ ບ້ານດັນຄຳເດີພີ່ນ້ອງ ທາງພຸ້ນນອນ ໃສ່ພື້ນທ້ອງບ່ອນຢ່າງ ບ່ອນນອນຢູ່ຂອງຫຼານ ຄັນມີການແຕ່ງງານ ໄປຫາວ່າເອົາ